ໄດ້ຍິນອ້າຍນ້ອຍໂທມາ. ໂດຍ ເພິ່ນວ່າໂທ ນ້ອງອາເບີຍນະໂທຫາອ້າຍນ້ອຍຂໍຄວາມຊ່ວຍເຫຼືອ ຢາກໃຫ້ໂທມາໃສ່ເຈົ້ານະ ຖາມເຈົ້າກ່ອນວ່າ ຢາກເມືອຢູ່ນຳລຸງກ່ອນຈັກສີ່ຫ້າຄືນນະ ຖາມເລື່ອງເຢັນ ເພິ່ນວ່າຈັກເພິ່ນເກີດເລື່ອງຫຍັງຂຶ້ນ ເພິ່ນກໍຍັງບໍ່ຮູ້ຈັກ ວ່າຢາກມາເຊົານຳເຈົ້າຊິໄດ້ບໍ່ນະ ຄວາມໝາຍນະ. ບໍ່ໄດ້ ຈະເປັນຫຍັງ. ເພິ່ນກໍມາຄຸຍກັນເບິ່ງເນາະ ມັນເລື່ອງໃດເນາະ. ໂດຍ ເຮົາກໍວ່າຜິດແນວນີ້ທາງພຸ້ນ ເຮົາຍັງບໍ່ຮູ້. ຄັນວ່າມີຜິດເລື່ອງເຂົາໄລ່ຈັບໄລ່ພັນ ໄລ່ກໍ່ເຫດອັນນັ້ນເນາະ. ໂດຍ ມີແຕ່ວ່າໂທຖາມເບິ່ງກ່ອນນີ້ແຫຼະ ເຮົາກໍໄດ້ວ່າເປັນເລື່ອງລາວເປັນຫຍັງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ໂດຍ ພີ່ນ້ອງ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ. ເປີດພາບຂຶ້ນມານີ້ກະມາເຮືອນປ້າວອນ ພີ່ນ້ອງເອີຍ ມາເຮືອນລຸງຂອງສາວໃບ. ຊິວ່າແນວໃດລະເນາະ ມາເອົາເຄື່ອງ ຊື້ເຄື່ອງຂຶ້ນເຮືອນມາໃຫ້ປ້າວອນກັບບ່າວໂອລິ Channel ພີ່ນ້ອງເອີຍ. ປ້າແຕ໋ວກໍຈັກເປັນຈັ່ງໃດ ບໍ່ກ້າໄປເຮືອນລາວຊ້ຳ ພີ່ນ້ອງເອີຍ. ໄປແຈ້ງຂ່າວດີລາວແລ້ວ ບັດຍັງບໍ່ມີຂ່າວຫຍັງໄປດຳເນີນການຫຼາຍມື້ລະ. ໄດ້ຂ່າວວ່າຜູ້ໃຫຍ່ຜູ້ເພິ່ນວ່າຊິຊ່ອຍປ້າແຕ໋ວ ກໍເພິ່ນບໍ່ຄ່ອຍສຳບາຍຫັ້ນນະ ພີ່ນ້ອງເນາະ. ກໍໃຫ້ເວລາເພິ່ນກ່ອນຈັກເລັກຈັກນ້ອຍຫັ້ນນະເນາະ. ກໍມີຫຼາຍເລື່ອງຫຼາຍລາວຢູ່ ພີ່ນ້ອງເອີຍ. ລຸງນາງໃບນີ້ກໍໄດ້ ຄືໄດ້ຂ່າວວ່ານ້ອງອາເບີຍຢາກມາຢູ່ພີ້ວ່າຊັ້ນ. ຊິໄປຖາມລາວວ່າ ຊິເປັນຈັ່ງໃດ ພີ່ນ້ອງເອີຍ ລາວຊິໃຫ້ມາຢູ່ບໍ່ ຫຼືວ່າຈັ່ງໃດ. ດຽວນີ້ນະ ນ້ອງອາເບີຍນະບໍ່ໄດ້ຢູ່ເຮືອນແລ້ວເນາະ ຕາມທີ່ໄດ້ຍິນຂ່າວເນາະ. ເຮົາກໍບໍ່ຮູ້ສາເຫດວ່າເປັນຕົ້ນປາຍສາເຫດມັນເປັນຈັ່ງໃດທາງນັ້ນກໍໄດ້ ເພາະວ່ານ້ອງອາເບີຍນະໂທມາຫາທາງອ້າຍນ້ອຍວ່າຢາກມາຂໍເພິ່ງຂໍເຊົານຳລຸງສາກ່ອນ ຕອນນີ້ນະບໍ່ໄດ້ຢູ່ເຮືອນວ່າຊັ້ນ. ກໍບໍ່ຮູ້ວ່າເກີດອີ່ຫຍັງຂຶ້ນ ພີ່ນ້ອງເອີຍ ເລື່ອງລາວກໍໄດ້. ແຕ່ວ່າເຮົາຊິໄປຖາມລຸງເພິ່ນກ່ອນວ່າ ຖ້າເກີດວ່ານ້ອງອາເບີຍມາ ຊິຮັບບໍ່? ຢາກໃຫ້ມາຢູ່ພັກເຢັນສາກ່ອນບໍ່ ຈົນເລື່ອງມັນຈະຮ້ອນ. ເພາະວ່າອາເບີຍນະໂທໄປຂໍຄວາມຊ່ວຍເຫຼືອຈາກອ້າຍນ້ອຍສາວແຫຼ້ ຢູ່ບ້ານດົງພົງຫັ້ນ ວ່າຕອນນີ້ນອນຢູ່ປ່າຢູ່ດອນວ່າຊັ້ນ ແລະອ້າຍນ້ອຍເພິ່ນລະໂອນເງິນໃຫ້ນະ 500,000 ຈັກໂອນໃຫ້ໄປຊ່ວຍເລື່ອງໃດ ອັນນີ້ກໍຍັງບໍ່ເຂົ້າໃຈຄືກັນ ພີ່ນ້ອງເອີຍ. ແຕ່ວ່າຄ່າລົດຄ່າລາງມາພີ້ລະ ເວົ້າງ່າຍໆຊະ ອ້າຍນ້ອຍວ່າ ແຕ່ເຫດຜົນເນື້ອໃນເຮົາກໍບໍ່ຮູ້ ເລື່ອງເຮືອນເປັນແນວໃດທີ່ບ່າວພອນເພິ່ນໄປເຮັດໃຫ້ເນາະ ພີ່ນ້ອງ. ລາຍລະອຽດຂ້າງໃນເຮົາກໍຊິຕິດຕາມທາງທີມງານຢູ່ ບ່າວພອນເພິ່ນກໍເຮັດຈັ່ງໃດ ພີ່ນ້ອງເອີຍ. ອາດຊິມີເຫດຜົນຂອງລາວຫັ້ນລະ ອັນນີ້ກໍໄດ້ ເລື່ອງເຮືອນເລື່ອງຊານຂອງອາເບີຍກໍໄດ້ ແຕ່ວ່າເຮົາຕ້ອງລໍຕິດຕາມເບິ່ງກ່ອນເນາະ. ໄປ ລົງໄປເບິ່ງໄປຊົມກ່ອນ. ແຕ່ວ່າທາງເຮືອນປ້າແຕ໋ວນີ້ກໍ ເຮົາຍັງບໍ່ທັນຊິໄປເຮືອນລາວ ພີ່ນ້ອງເອີຍ ຢາກອາຍລາວ ຖ້າແຈ້ງຂ່າວດີລາວແລ້ວພັດບໍ່ມີຄືບໜ້າຫັ້ນນະ. ໄປ ພີ່ນ້ອງ ໂອ້ ອັນນີ້ເຄື່ອງຂອງເປັນນ້ຳຫວານ ນ້ຳສົ້ມ ນ້ຳອັດລົມ. ໄອ້ນາຍບໍ? ທາງນີ້ລະ ນີ້ ນີ້ ນ້ຳ ນ້ຳຫວານແດ່ ນີ້ ໄປຂ້າງນີ້ລຸງ ນ້ຳກິນແດ່ ພໍໄດ້ເທື່ອແຂກຄົນມາ ພໍໄດ້ເພິ່ນກິນ ສອບໜຶ່ງ ປີບກິນນຳແດ່ ມີນ້ຳຫວານແດ່ກັບນ້ຳແດ່ ຂຶ້ນເທິງບໍ່? ເອີ ໄວ້ວາງໃດ ວາງໃດປອດໄພນະເຈົ້າແລ້ວ. ນີ້ ໝາກພິກ ເກືອ ແປ້ງນົວ ກະທຽມ ແລ້ວກໍປາແດກ ນ້ຳປາ ໃຫ້ເພິ່ນວ່າຕຳບັກຫຸ່ງເນາະ. ແມ່ນໆ ປາດໂທ້ ເອົ້າ ຂຶ້ນໄວ້ຢູ່ເທິງພຸ້ນແລ້ວເນາະ ຂຶ້ນເບິ່ງເທິງເຮືອນກ່ອນ. ເງົາວ່າງໆເນາະລຸງ. ໂອ້ ໄຂໄວ້ແບບນີ້ບໍເຮືອນ? ເພິ່ນ ຄຳບໍ່ອັດໄວ້ມັນເຕື່ອຍໄດ໋ລຸງເອີຍ ເພາະວ່າມັນຮັບນ້ຳໜັກຕະຫຼອດ. ໂອ້ ຕິດຝານີ້ລະບໍນີ້? ຄືງາມແທ້ບາດນີ້ ເປັນຫ້ອງຊ່ຳຫ້ອງໃນເມືອງ. ຄັນປູສາດນ້ຳມັນແຮງເຕັກບາດນີ້ເນາະ ມັນຊິແຈ່ມເລີຍ. ອັນນີ້ມັນຍັງເປັນຮູກອງໆແປ້ງໆຢູ່ ຄັນປູສາດແລ້ວ ໂອ້ຍ ຊ່ຳຫ້ອງໃນເມືອງອັນນີ້. ເບິ່ງດູໂຕນີ້ ຮະໂຕ ປູສາດນ້ຳມັນໃສ່ແລ້ວອັນນັ້ນເນາະ ທຳຄວາມສະອາດຊິກ້ຽງກວ້າງ ມັນກໍຊິຄັກໂພດ ເຫັນວ່າກະໄດ້ ເບິ່ງແດ່ເນາະ. ພໍແລ້ວກະ ຮະ ເຂົ້າໃນຫ້ອງກ່ອນ ມັນລົມນີ້ ຂ້ອຍຊິຖາມເຈົ້າຈັກເລັກຈັກໜ້ອຍ ເຈົ້າຫັ້ນນະ ເຂົ້ານະ ມັນລົມນີ້. ນັ່ງຈັກໜ້ອຍກ່ອນລຸງ ນີ້ໆໆ. ເອົາ ສະບາຍດີກ່ອນອື່ນ. ສະບາຍດີ. ໂດຍ ເປັນຈັ່ງໃດລຸງ ອັນເຈົ້າມີເບີນ້ອງອາເບີຍບໍ່? ບໍ່ມີເລີຍ. ແນວໃດເນາະ? ຫື? ແນວໃດເນາະ? ຄືວ່າໄດ້ຍິນວ່າຢາກມາຂໍຢູ່ນຳເຈົ້າຈັກສີ່ຫ້າມື້ ພັກເຢັນກ່ອນວ່າຊັ້ນ. ເບີຍ. ນ້ອງສາວໃບນະ. ອ້າວ ກໍເປັນໄປໄດ້. ອັນນີ້ຂ້ອຍກໍບໍ່ຮູ້ເຫດຜົນເດ້ ຂ້ອຍໄດ້ຍິນອ້າຍນ້ອຍໂທມາ. ໂດຍ ເພິ່ນວ່າໂທ ນ້ອງອາເບີຍນະໂທຫາອ້າຍນ້ອຍຂໍຄວາມຊ່ວຍເຫຼືອ ຢາກໃຫ້ໂທມາໃສ່ເຈົ້ານະ ຖາມເຈົ້າກ່ອນວ່າ ຢາກເມືອຢູ່ນຳລຸງກ່ອນຈັກສີ່ຫ້າຄືນນະ ຖາມເລື່ອງເຢັນ ເພິ່ນວ່າຈັກເພິ່ນເກີດເລື່ອງຫຍັງຂຶ້ນ ຂ້ອຍກໍຍັງບໍ່ຮູ້ຈັກ ວ່າຢາກມາເຊົານຳເຈົ້າຊິໄດ້ບໍ່ນະ ຄວາມໝາຍນະ. ບໍ່ໄດ້ ຈະເປັນຫຍັງ. ດຽວກໍມາຄຸຍກັນເບິ່ງເນາະ ມັນເລື່ອງໃດເນາະ. ໂດຍ ເຮົາກໍວ່າຜິດແມ່ນນີ້ທາງພຸ້ນເຮົາຍັງບໍ່ຮູ້. ຄັນວ່າມີຜິດເລື່ອງເຂົາໄລ່ຈັບໄລ່ພັນ ໄລ່ກໍ່ເຫດອັນນັ້ນເນາະ. ໂດຍ ມີແຕ່ວ່າໂທຖາມເບິ່ງກ່ອນນີ້ແຫຼະ ເຮົາກໍໄດ້ວ່າເປັນເລື່ອງລາວເປັນຈັ່ງໃດຈັ່ງໃດ. ໂດຍ ຈັ່ງວ່າຂ້ອຍຈຶ່ງຢາກຮູ້ຈັກວ່າເຈົ້າມີເບີລາວບໍ່ດຽວນີ້ນະ? ບໍ່ມີ ເມືອກໍມັນກໍບໍ່ໄດ້ໃຫ້. ຮະ? ຂໍຢູ່ມື້ເມືອມື້ນັ້ນ ມີເບີບໍ່? ບໍ່ມີ ເພິ່ນວ່າ ເຮົາກໍບໍ່ມີໂທລະສັບ ວ່າ. ຄັນເວົ້າງ່າຍໆຊະ ຄັນສົມມຸດໄປເຮັດຜິດແນວອື່ນ ແນວມັນຮ້າຍແຮງ ເຮົາກໍບໍ່ຢາກໃຫ້ມາຊົນປານໃດເນາະ. ໂດຍ ຄັນແບບວ່າມາດ້ວຍຄວາມຈຳເປັນ ເດືອດຮ້ອນເລື່ອງທຳມະດານີ້ກໍມາໄດ້. ມາໄດ້. ຄັນວ່າໜີຕຳຫຼວດຕຳລີ ໜີຈັບໜີໂທດລະຍອມຫັ້ນນະເນາະ. ຍອມເລີຍນະ. ມັນຊິເປັນໂທດທາງເຈົ້າ. ໂດຍ ແມ່ນຢູ່ຫຼານ ຮັບບໍ່ໄດ້ແລ້ວແບບນັ້ນ. ເຮົາວ່າຢາກມາເຮັດວຽກເຮັດງານ ໃຫ້ລຸງຫາໃຫ້ ຊິຮັບ. ຊິມາພັກເຊົາແບບວ່າບໍ່ມີເຫດຜົນນີ້ກໍຢາກຖາມນ້ອຍໆແຫຼະ ວ່າມີຫຍັງ ເປັນຫຍັງ ທາງບ້ານທາງເມືອງຫັ້ນນະ ເຮືອນເພິ່ນກໍປຸກໃຫ້ ເປັນຫຍັງຈັ່ງຊິປົບມາ? ຕ້ອງ ກໍລະນີແບບໃດແບບໃດ ມັນເປັນຫຍັງມາ? ເຮົາກໍບໍ່ຈັກເນາະ. ໂດຍ ໂທຖາມອ້າຍນ້ອຍເບິ່ງກ່ອນປະ. ໂທບໍ່? ຂ້ອຍຊິໂທນີ້. ໂທ ໃຫ້ເຈົ້າຄຸຍກັບລາວເບິ່ງເນາະ. ໂດຍ ໂດຍ ວ່າຕົ້ນປາຍສາເຫດເປັນຈັ່ງໃດ ອາເບີຍຈັ່ງຈັກມາເນາະ. ໂດຍ ໂດຍ ເບິ່ງ ໂທຫາອ້າຍນ້ອຍກ່ອນ. ໂອ້ ເພິ່ນ ລໍ ເອົ້າ ໂທບໍ່ໄດ້ຊ້ຳບໍ່ໄດ້ນະ ໂທອີກກ່ອນ. ຕິດຢູ່. ເຈົ້າຄຸຍເບິ່ງກ່ອນ. ໂອ້ ເພິ່ນເວົ້າວານນີ້ ຫຼືໄປເວົ້າມື້ເຊົ້ານີ້? ວານນີ້ບໍ ຫຼືຄືນນີ້? ໂອ້ ເພິ່ນບໍ່ຮັບຊ້ຳບາດນີ້ ປະໂທລະສັບແລ້ວບໍເນາະ ອ້າຍນ້ອຍກໍໄດ້. ຢ້ານແນວມັນບໍ່ດີແຫຼະ ໃຫ້ຮັບໄປຊິປາຫາ. ນ້ອງຂ້ອຍກໍຢູ່ພຸ້ນ ອ້າຍຂ້ອຍກໍຢູ່ພຸ້ນ ມີຫຍັງເຂົາກໍບໍ່ໄປນະ ແມ່ນບໍ່? ຊິແລ່ນມາຫຍັງ? ຫຼືຜິດກັນກັບເມຍ ປົບປະເມຍ ຫຼືວັນໃດເນາະ. ມັນຫຼາຍກໍລະນີເລີຍ. ລາວບໍ່ຮັບ ໂທລາວບໍ່ຮັບເນາະ ບັດແລ້ວຈັ່ງຫາເຫດຜົນເນາະ. ໂດຍໆ ໄປລົງລ່າງພຸ້ນລະບັດນະ. ໂອ້ ໂທຫາເຈົ້າ ເຮືອນເຈົ້ານີ້ຄັນຕິດອັນເຊື້ອນ້ຳມັນບາດນີ້ແລ່ມເລີຍ ມັນຫ້ອງເປັນຫ້ອງຄັກເນາະ. ອຸ່ນຊຸຍແລ້ວ ລົມບໍ່ໄດ້ເຂົ້າແລ້ວ ສ່ຳເຮືອນປູນ. ອໍ ໂຕ ຄັກແລ້ວເຮັດແບບນີ້ເນາະ. ຢູ່ໃນຫ້ອງມັນບັດແຈບເບົາລິປູເຊື້ອນ້ຳມັນເຂົ້າໄປບາດນີ້ ລົມກໍມື່ນແລ້ວຈັ່ງຄັກ ມັນຈັ່ງບໍ່ຝຸ່ນບໍ່ເກາະທາງໃນເດ້. ອະນາໄມກໍງ່າຍ ແບບເຮົາປູກະໂລນີ້ແຫຼະເບົາລິ. ຫວ່າງຢູ່ຫວ່າງນອນຕ້ອງສະອາດກ້ຽງກວ້າງແບບນັ້ນແລ້ວຈັ່ງຖືກ. ໂອ້ ດີໃຈນຳແລ້ວ ຄັນເປັນແບບນີ້. ໃສ່ລັອກພັດບໍ່ທັນບຸ່ນ ມັນກໍລັອກບໍ່ໄດ້ແລ້ວຫັ້ນນະນີ້. ບໍ່ມີຮູລັອກ ເອົາສະຫວັນມາບຸ່ນ ຫຼືວ່າສະຫວັນກໍຄືມີ. ນະ ເອົາອັນນີ້ອອກກ່ອນເຮີ້ຍ ອັດໂລດກໍບໍ່ໄດ້ແລ້ວເນາະ. ນີ້ເດ້ ອັດເຂົ້າກັບໝາຍແລ້ວກໍບຸ່ນລັອກໄວ້ ລັອກລະປົກກະຕິ. ໂອ້ ເອົ້າ ຄົນມາແຕ່ໃສນະ? ປາດໂທ້ ຕັດພາບລົງມາທາງລ່າງ ບັດພໍ້ທີມງານບາດນີ້ ຊ່າງເປັນ. ຂ້ອຍລະບໍ່ຈັກແນວເຮັດ ເຮັດຫຼໍ່ເທ່ແທ້ນີ້ ແຂວນຮອດມຸງ. ສະບາຍດີ. ຄົນມີລົດໃຫຍ່ດອກ ເອີຍ ເທ່ແລ້ວຄົນມີລົດໃຫຍ່ດອກ. ເຮັດຫຼໍ່ເທ່ ມົງຕ່າງປະເທດຊິອ້າງເປັນ 10 ຫົວມື້ນັ້ນບໍ່? ແມ່ນ. ອໍ ແຕ່ບໍ່ທຳມະດາເດີຕູ້ນີ້. ໄປທາງໃດດຽວນີ້ ຄືມີວົງກົບວົງຫຍັງ? ນີ້ ໂອ້ຍ ວົງກົບນີ້ນະ ເຮັດຫ້ອງໃຫ້ອີ່ແມ່ຢູ່ເຮືອນພຸ້ນ. ຫ້ອງຂ້າງລ່າງບໍ່? ຫ້ອງຂ້າງລ່າງ ເຮັດຫ້ອງດຽວໜຶ່ງດອກ. ອໍ ອັນນີ້ກໍອ້າຍນ້ອງໂຮມກັນເດ້ ເງິນກໍໝໍຜູ້ຢູ່ສັນຍານະຮັບວົງກົບ ວາງໝໍຮັບອັນດິນບລັອກ ແລ້ວກໍຜູ້ຢູ່ເຮືອນລະຮັບກໍ່ ຜູ້ອ້າຍໃຫຍ່ນະ. ອອກກັນເຮັດຫ້ອງໃຫ້ແມ່ພໍໄດ້ມີລົມ ຊ່ອງລົມຕົວນັ້ນ. ມັນບໍ່ຈັກແນວເຮັດລະເດ້ເນາະ. ເຈົ້າຮູ້ຂ່າວຢູ່ບໍ່ ອາເບີຍຊິມາຢູ່ນຳລຸງນະ? ໃຜ? ອາເບີຍ. ເບີຍໃຜ? ອາເບີຍນ້ອງສາວໄວ ຊິມາຢູ່ພີ້. ຈັ່ງວ່ານະ ບໍ່ຮູ້ນະ ໃຜບອກ? ຂ້ອຍໄດ້ຍິນອ້າຍນ້ອຍ. ເອີ ລາວໂທມາບໍ່? ເອີ ອ້າຍນ້ອຍໂທມາວ່າ. ເອົ້າ ເຮືອນລາວກໍມີຢູ່. ອັນນີ້ຂ້ອຍກໍບໍ່ຮູ້ເດີໂຕນີ້ ແຕ່ເລື່ອງລາວເອງ ແຕ່ວ່າຂ້ອຍໄດ້ຍິນອ້າຍນ້ອຍໂທມາ ແຕ່ຂ້ອຍຕິດຕາມເບິ່ງຄລິບລາວຢູ່ນີ້ ລາວຊິເຮັດຈັ່ງໃດ. ໂທມາຫານີ້ບໍ່? ຮະ? ໂທມາຫາໃຜ? ໂທມາຫາອ້າຍນ້ອຍລະ ຢາກຂໍເບີລຸງນຳອັນອ້າຍນ້ອຍນະ ລຸງສາວໃບນະ ລຸງເພິ່ນນະ. ເລື່ອງນີ້ມັນກໍຕ້ອງຖາມທາງຜູ້ຫຼັກຜູ້ໃຫຍ່ອີກເນຍ. ບໍ່ ຢ້ານວ່າຢາກມາຫຼິ້ນມາຫົວຊື່ ຫຼືວ່າໃດ ອັນນີ້ກໍໄດ້ ເຮົາບໍ່ຈັກເນາະ. ເຮົາກໍບໍ່ຈັກ ມັນກໍໄດ້. ຢູ່ພຸ້ນກໍມີເຮືອນຢູ່ ລາວນັ້ນດອກ ລາວແຮ່ງເປັນຄົນຖິ່ນອື່ນ. ລາວມັນມາຢ້ຽມຢາມ ຫຼືວ່າໃດ ຫຼືວ່າອ້າຍນ້ອຍຈື່ຄົນຜິດບໍ່ເນາະ. ໂອເຄ ພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບສ່ຳນີ້ຊະກ່ອນ ຊິໄປວຽກໄປງານກ່ອນບາດນີ້ ໄປທາງຢ້ຽມຢາມພໍ່ຕູ້ຢູ່ຫ້ວຍກ່ອນເນາະ. ໂອເຄ ພີ່ນ້ອງ.